ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ໂດຍຄາວນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ປະຊາຊົນບ້ານສຳເຄ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີຄວາມຕື່ນຕົວພ້ອມພຽງຮຽງໜ້າກັນ ອອກມາໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນວັນທີ 22 ກຸມພາ 2026 ຜ່ານມານີ້, ທ່ານ ວົງໄຊ ຄຳຜຸຍ ເລຂາພັກບ້ານໃນບ້ານສຳເຄ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ບ້ານສຳເຄມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 1,758 ຄົນ, ຍິງ 595 ຄົນ. ສຳລັບບັນຍາກາດໃນການເລືອກຕັ້ງຄັ້ງນີ້ ເຫັນວ່າປະຊາຊົນພາຍໃນບ້ານມີຄວາມເອົາໃຈໃສ່ກະຕືລືລົ້ນ ແລະ ພ້ອມພຽງຮຽງໜ້າກັນອອກມາໃຊ້ສິດຂອງຕົນດ້ວຍບັນຍາກາດຄຶກຄື້ນ. ຕົນເອງໃນນາມປະຊາຊົນລາວຜູ້ໜຶ່ງ ຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ໃຊ້ສິດປະຊາທິປະໄຕໃນການເລືອກຕັ້ງໃນມື້ນີ້. ຕົນເອງກໍໄດ້ເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຜູ້ທີ່ມີຄວາມສາມາດຄົບຕາມເງື່ອນໄຂ, ເປັນຄົນທີ່ເກັ່ງ, ມີຄຸນສົມບັດດີ, ກ້າສະແດງທັດສະນະຂອງຕົນຕໍ່ບັນຫາຕ່າງໆ. ພ້ອມນີ້ຍັງຝາກເຖິງບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ຮັບການເລືອກຕັ້ງ ຈົ່ງສືບຕໍ່ແກ້ໄຂບັນຫາເສັ້ນທາງ, ບູລະນະສະຖານທີ່ທ່ອງທ່ຽວຕ່າງໆ, ສືບຕໍ່ແກ້ໄຂບັນຫາປາກທ້ອງ, ບັນຫາລາຄາສິນຄ້າ ແລະ ອື່ນໆ. ພ້ອມນີ້ທ່ານຍັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານ ເອົາໃຈໃສ່ເປັນເຈົ້າການເຂົ້າຮ່ວມ, ຢ່ານອນຫຼັບທັບສິດ, ຈົ່ງມາປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃຫ້ສຳເລັດຕາມເປົ້າໝາຍ. ໃນໂອກາດນີ້ຍັງມີປະຊາຊົນພາຍໃນບ້ານທີ່ໄດ້ໃຊ້ສິດຢ່າງເຕັມສ່ວນ, ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ໄລຍະຜ່ານມາ ແມ່ນໄດ້ຮັບຮູ້ຂໍ້ມູນຂ່າວສານກ່ຽວກັບການເລືອກຕັ້ງຜ່ານສື່ສັງຄົມອອນລາຍ ແລະ ໂທລະໂຄ່ງຂອງບ້ານ. ສຳລັບເປົ້າໝາຍຂອງປະຊາຊົນແມ່ນຢາກໄດ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຜູ້ມີຄວາມຮູ້ຄວາມສາມາດ, ຄົບຕາມເງື່ອນໄຂ, ຜູ້ທີ່ມີຄວາມຊື່ສັດຕໍ່ປະເທດຊາດ, ກ້າປະກອບຄຳຄິດຄຳເຫັນ ແລະ ນຳເອົາຄຳຄິດຄຳເຫັນຂອງປະຊາຊົນລາວບັນດາເຜົ່າໄປສະເໜີຕໍ່ສະພາແຫ່ງຊາດ ເພື່ອກ້າວໄປສູ່ການປັບປຸງແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃນສັງຄົມຢ່າງມີປະສິດທິຜົນ.